ພິທີໂຮມຊຸມນຸມໃຫຍ່ ເພື່ອລະນຶກເຖິງວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ວີລະບຸລຸດຜູ້ທີ່ຍິ່ງໃຫຍ່ຂອງຊາດເຮົາ, ຜູ້ທີ່ນຳພາທຸກໄຊຊະນະຂອງການປະຕິວັດລາວ. ໃນພິທີອັນສຳຄັນນີ້, ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວສຸນທອນພົດບາງຕອນສຳຄັນວ່າ, ມື້ນີ້ພວກເຮົາມາເຕົ້າໂຮມກັນຢູ່ທີ່ນີ້ ເພື່ອສະເຫຼີມສະຫຼອງວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ວັນທີ 13 ທັນວາ 1920 ຫາ 13 ທັນວາ 2025 ເພື່ອສະແດງເຖິງຄວາມອາໄລຮັກ, ຄວາມກະຕັນຍູຮູ້ບຸນຄຸນຢ່າງສຸດຊຶ້ງຕໍ່ຜົນງານ ແລະ ຄຸນງາມຄວາມດີອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ, ຜູ້ນຳພາກໍ່ຕັ້ງທະນຸບຳລຸງພັກປະຊາຊົນປະຕິວັດລາວ, ເປັນຜູ້ນຳພາສ້າງຕັ້ງກຳລັງປະກອບອາວຸດປະຕິວັດຂອງປະຊາຊົນ, ນຳພາຂະບວນການຕໍ່ສູ້ກູ້ຊາດ, ນຳເອົາເອກະລາດ, ອິດສະຫຼະພາບມາສູ່ປະເທດຊາດ, ກ້າວເຖິງການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບູລະນະລະບອບປະຊາທິປະໄຕປະຊາຊົນ, ເພື່ອສືບຕໍ່ກ້າວຂຶ້ນຕາມເສັ້ນທາງສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ໃນໂອກາດນີ້, ພວກເຮົາຈະທົບທວນຄືນປະຫວັດຄວາມເປັນມາຂອງຊາດເຮົາໂດຍສັງເຂບທີ່ສຸດ, ໂດຍສະເພາະປະຫວັດຄວາມເປັນມາຂອງບັນດາບັນພະບຸລຸດຂອງຊາດລາວ ທີ່ຕິດພັນກັບປະຫວັດສາດຂອງຊາດເຮົານັ້ນ. ອາດຈະເວົ້າໄດ້ວ່າໃນແຕ່ລະຍຸກ, ແຕ່ລະສະໄໝຂອງແຕ່ລະໄລຍະປະຫວັດສາດ, ກໍມີບັນພະບຸລຸດທີ່ມີນ້ຳໃຈຮັກຊາດ, ມີຄວາມປາດຖະໜາທີ່ແຮງກ້າ, ຢາກໃຫ້ຊາດມີເອກະລາດ, ມີຜືນແຜ່ນດິນອັນຄົບຖ້ວນ ເປັນຂອງຄົນລາວ ແລະ ບັນພະບຸລຸດເຫຼົ່ານັ້ນກໍມີຄວາມພະຍາຍາມດີ້ນຮົນ ເພື່ອສ້າງຄວາມເປັນເອກະພາບ, ຄວາມປອງດອງ ແລະ ເຕົ້າໂຮມຄວາມເປັນປຶກແຜ່ນພາຍໃນຊາດ, ເພື່ອມີກຳລັງແຮງແຫ່ງການປົກປ້ອງຊາດ ແລະ ຜືນແຜ່ນດິນຂອງຕົນບໍ່ໃຫ້ຖືກຮຸກຮານ, ຖືກກືນກິນ ແລະ ຖືກຢຽບຢ່ຳທຳລາຍ, ປົກປ້ອງປະຊາລາຊະດອນບໍ່ໃຫ້ຖືກກົດຂີ່ຂົ່ມເຫງ, ຕົກເປັນທາດຂອງຊາດອື່ນຢ່າງທຸກທໍລະມານ ແລະ ອື່ນໆ. ແຕ່ຄວາມພະຍາຍາມເຫຼົ່ານັ້ນກໍມັກຈະຖືກທຳລາຍລົງເປັນຄັ້ງໆ, ຄວາມເປັນຊາດເອກະພາບກໍມັກຖືກມ້າງເພໃຫ້ແຕກແຍກ, ຊາດກໍຖືກກັບມາຊ້ຳຮອຍ, ຄວາມເຈັບປວດ ແລະ ປະຊາຊົນກໍຍິ່ງນັບມື້ນັບໜັກໜ່ວງ, ບໍ່ມີຍາມເງີຍຫົວເງີຍຄໍຂຶ້ນໄດ້. ແຕ່ຄົນລາວທີ່ເກີດມາໃນຍຸກໃໝ່, ໃນສະຕະວັດໃໝ່, ສະຕະວັດທີ 20 ມານີ້, ຄົນລາວເລີ່ມເຫັນແສງສະຫວ່າງຢູ່ໃນຮູຖ້ຳທີ່ມືດມົນ. ແສງດັ່ງກ່າວໄດ້ເກີດຂຶ້ນ ແລະ ໄດ້ເປັ່ງລັດສະໝີອອກມາເທື່ອລະໜ້ອຍ, ຈົນເປັ່ງປະກາຍອອກເປັນແປວໄຟທີ່ຈະກາຍໄປທົ່ວປະເທດ ແລະ ກາຍເປັນທວນໄຟປະຕິວັດທີ່ມີກຳລັງແຮງ, ທີ່ມີຄວາມສັກສິດ. ແສງສະຫວ່າງນັ້ນໃຫ້ແກ່ແສງສະຫວ່າງຂອງລັດທິມາກເລນິນ, ແສງສະຫວ່າງຂອງແນວທາງການປະຕິວັດປົດປ່ອຍຊາດຂອງພັກຄອມມູນິດອິນດູຈີນ. ແສງສະຫວ່າງ ແລະ ທວນໄຟຂອງພັກປະຊາຊົນລາວທີ່ໄດ້ສ້າງຕັ້ງຂຶ້ນໃນປີ 1955 ເຊິ່ງວີລະບຸລຸດທີ່ມີຊື່ວ່າໄກສອນ ພົມວິຫານ ເປັນຜູ້ກໍ່ຕັ້ງ, ເປັນຜູ້ຊີ້ນຳທະນຸບຳລຸງສ້າງ ແລະ ເປັນຜູ້ສ້າງໃຫ້ພັກນີ້ນຳພາປະຊາຊົນລຸກຮືຂຶ້ນຕໍ່ສູ້ຢ່າງພິລະອົງອາດ, ລະອິດລະອຽວ ແລະ ຍືດເຍື້ອຍາວນານ ຈົນຍາດໄດ້ໄຊຊະນະອັນຍິ່ງໃຫຍ່. ຈາກນັ້ນ ປະທານໄກສອນ ພົມວິຫານ ຍັງສືບຕໍ່ຊີ້ນຳນຳພາລະບອບໃໝ່ໃຫ້ກ້າວໜ້າຈະເລີນຢ່າງບໍ່ຢຸດຢັ້ງໃນຕະຫຼອດຊີວິດຂອງເພິ່ນ. ເຖິງວ່າເພິ່ນຈາກພວກເຮົາໄປແລ້ວ, ແຕ່ເພິ່ນໄດ້ປະມໍລະດົກແຫ່ງປະຫວັດສາດທີ່ບໍ່ສາມາດປະເມີນຄ່າໄວ້ໃຫ້ພວກເຮົາເດີນຕາມຢ່າງມີຄວາມເອກອ້າງທະນົງໃຈ ແລະ ປະໄວ້ເຊິ່ງຄວາມພາກພູມໃຈ ແລະ ຄວາມເຄົາລົບສັດທາຕໍ່ຜົນງານອັນຍິ່ງໃຫຍ່ຂອງເພິ່ນ ທີ່ມີຕໍ່ພັກ, ຕໍ່ປະເທດຊາດ ແລະ ຕໍ່ຄົນລາວພວກເຮົາ. ພວກເຮົາຈະເດັດດ່ຽວໜຽວແໜ້ນ ສືບຕໍ່ເປັນກຳລັງແຮງເພື່ອພັດທະນາຕໍ່ໆໄປ. ປະທານໄກສອນ ພົມວິຫານ ສົມແລ້ວທີ່ເປັນວີລະບຸລຸດຂອງຊາດທີ່ຍິ່ງໃຫຍ່, ເປັນນັກປະຕິວັດທີ່ອົງອາດກ້າແກ່ນ, ນັກຮັກຊາດຜູ້ຍິ່ງໃຫຍ່, ລູກຜູ້ປະເສີດຂອງປະຊາຊົນລາວບັນດາເຜົ່າ. ປະທານໄກສອນ ພົມວິຫານ ຈົ່ງຍືນຍົງໃນພາລະກິດຂອງພັກ ແລະ ຈະປະທັບຢູ່ໃນດວງໃຈຂອງປະຊາຊົນລາວເຮົາຕະຫຼອດໄປ. ຂໍຂອບໃຈ.